ສະບາຍດີທ່ານຜູ້ຊົມ ມາພົບມາພໍ້ກັນກັບຂ້າພະເຈົ້າ ຄຳມູນ ອັກຄະໄຊ ເນາະ. ມື້ນີ້ມາປະຊຸມຢູ່ທີ່ຄຣາວພລາຊາ ທ່ານຜູ້ຊົມ ໃນນາມຕົວແທນຊາວກະສິກອນບ້ານລາດຄວາຍເນາະ ທ່ານຜູ້ຊົມ. ອັນນີ້ທາງໂຖງທາງດ້ານໃນເດີ ເຂົ້າປະຕູມາ ອັນນີ້ຄືທາງດ້ານໃນ ກໍຈະມີເຄົາເຕີຕ້ອນຮັບຢູ່ຫັ້ນເນາະ. ແຕ່ຂ້າພະເຈົ້າຈະຂຶ້ນໄປຊັ້ນທີໜຶ່ງ ໄປເບິ່ງນຳກັນວ່າ ກອງປະຊຸມຊຸດນີ້ຈະເປັນກອງປະຊຸມກ່ຽວກັບຫຍັງເນາະ. ຂຶ້ນຄັນໄດເລື່ອນທ່ານຜູ້ຊົມ ຂຶ້ນຄັນໄດເລື່ອນຂຶ້ນມາເນາະ. ອັນນີ້ຄືຂຶ້ນມາຊັ້ນທີສອງເນາະ. ຂ້າພະເຈົ້າຈະໄປຊຸມຢູ່ທີ່ຫ້ອງ ເອີ້ນວ່າລານຊ້າງໜຶ່ງເນາະທ່ານຜູ້ຊົມ. ໄປຕິດຕາມນຳກັນຂ້າພະເຈົ້າວ່າມັນຊິມີຫຍັງ. ໂຕນີ້ມັນຂຶ້ນມາຊັ້ນສອງເນາະ ກໍຈະມີໝ່ອງລົງທະບຽນຢູ່ຫັ້ນ. ຂ້າພະເຈົ້າລົງທະບຽນແລ້ວຮຽບຮ້ອຍເນາະ. ກອງປະຊຸມກໍຢູ່ທີ່ນີ້ເນາະທ່ານຜູ້ຊົມ. ໄປເບິ່ງຫ້ອງປະຊຸມ. ໄປເບິ່ງຫ້ອງປະຊຸມ. ແຂກບໍ່ທັນໄດ້ມາ ຂ້າພະເຈົ້າມາຮອດໄວ. ນີ້ທ່ານຜູ້ຊົມ ຫ້ອງໂຖງດູຊິ. ອັນນີ້ຄືບັນຍາກາດທາງດ້ານໃນເນາະ. ອັນຜູ້ຕາງໜ້າຈາກກົມ ຈາກສະຖາບັນອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມ ເຊິ່ງວ່າພວກເຮົາໃຫ້ກຽດເຂົ້າຮ່ວມໃນຊຸດນີ້ ກໍມີຈາກທາງແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ແຂວງວຽງຈັນ ແລະ ແຂວງຈຳປາສັກ ແລະ ບັນດາທ່ານຄູ່ຮ່ວມງານ ຫຼືວ່າຄູ່ຮ່ວມພັດທະນາທີ່ນັບຖືເນາະ ບັນດາທ່ານພາກທຸລະກິດ ແລະ ຈາກສະມາຄົມຊາວກະສິກອນ ທ່ານຍິງທ່ານຊາຍທີ່ຮັກແພງ. ສະບາຍດີຕອນເຊົ້າອີກເທື່ອໜຶ່ງ ແລ້ວກໍຂໍຕ້ອນຮັບບັນດາທ່ານເຂົ້າສູ່ກອງປະຊຸມເນາະ ກອງປະຊຸມສຳມະນາເກັບກຳຂໍ້ມູນເນາະ ກ່ຽວກັບຜົນເນາະ ຫຼືວ່າການສະໜັບສະໜູນເນາະ ການລົງທຶນ ແລະ ການສົ່ງອອກໝາກເຜັດຢູ່ ສປປ ລາວ ຂອງພວກເຮົາ. ໃນຄັ້ງນີ້ກະໂດຍໄດ້ຮັບການມອບໝາຍ ແລະ ຕາງໜ້າໃຫ້ທາງການຄູ່ມືກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ໃນນາມທີ່ວ່າຂ້າພະເຈົ້າໄດ້ຮັບມອບໝາຍເນາະ ເປັນຜູ້ປະສານງານວຽກງານຊ່ວຍເຫຼືອເຊິ່ງກັນແລະກັນນີ້ເນາະ ທີ່ວ່າເປັນແນວຄວາມຄິດລິເລີ່ມໜຶ່ງຂອງອົງການອາຫານແລະການກະເສດ ຫຼືວ່າ Hand in Hand Initiative ຫຼືວ່າ HIHI ເນາະ ເຊິ່ງວ່າແນ່ນອນລະ ພວກເຮົາກະໄດ້ເລີ່ມໂຕນີ້ມາດົນແລ້ວເນາະ. ຂ້າພະເຈົ້າສະແດງຄວາມຂອບໃຈເນາະ ມາຍັງທ່ານນາງ ຄະຍອງມີຄິມ ກໍຄືທາງອົງການອາຫານ ແລະ ການກະເສດ ທີ່ວ່າສືບຕໍ່ໃຫ້ການສະໜັບສະໜູນເນາະ ເປັນຄູ່ຮ່ວມງານກັບກະຊວງກະສິກຳ ແລະ ສິ່ງແວດລ້ອມຂອງ ສປປ ລາວ ຂອງພວກເຮົາຢ່າງຕໍ່ເນື່ອງເນາະ ພາຍໃຕ້ໂຄງການລິເລີ່ມຫຼາຍໆໂຄງການໃນໄລຍະຜ່ານມາ. ພ້ອມທັງຂໍຕ້ອນຮັບເນາະ ບັນດາທ່ານຈາກພາກສ່ວນຕ່າງໆເນາະ ທີ່ວ່າມາຮ່ວມກອງປະຊຸມຂອງພວກເຮົາໃນຊຸດນີ້. ແຕ່ພວກເຮົາກໍຄິດວ່າມັນເປັນບົດຮຽນທີ່ສຳຄັນຫຼາຍ ທີ່ພວກເຮົາສາມາດເອົາໄປຜັດຂະຫຍາຍຢູ່ໃນວຽກຕໍ່ໄປ ໃຫ້ມັນເປັນຮູບປະທຳຫຼາຍຂຶ້ນໄດ້ເນາະ. ແລະ ຂ້າພະເຈົ້າເຊື່ອວ່າຜົນຂອງການສຶກສາ ແລະ ກໍຮູບແບບຂອງການດຳເນີນການສຶກສາໃນຄັ້ງນີ້ນີ້ ພວກເຮົາກໍສາມາດແລກປ່ຽນກັບບັນດາທ່ານເນາະ ໂດຍສະເພາະແມ່ນຫຼັງຈາກການນຳສະເໜີຂອງຂ້າພະເຈົ້າແລ້ວນັ້ນ ຂໍຄຳເຫັນຂອງທຸກທ່ານວ່າຍັງມີຫຍັງແດ່ທີ່ພວກເຮົາຍັງມີຮູບແບບຂອງກົນໄກໃນການຈັດຕັ້ງປະຕິບັດແດ່ ແລະ ກໍຜົນຂອງຂໍ້ມູນທີ່ພວກເຮົາສຶກສາໄດ້ມີຫຍັງບໍ່ທັນຊັດເຈນ ເພື່ອແລກປ່ຽນກັນເຮັດໃຫ້ຮູບແບບຂອງການຈັດຕັ້ງປະຕິບັດ ຜັກດັນເນາະ ສົ່ງເສີມການລົງທຶນ ແລະ ກໍການສົ່ງອອກຜະລິດຕະພັນກະສິກຳຂອງພວກເຮົານີ້ ສຳຄັນກໍຄື ໂດຍລວມແລ້ວເນາະ ຂໍອະນຸຍາດ ຍາດເລີຍ ຂໍ້ມູນຂ່າວສານຢູ່ໃນເບື້ອງກະສິກຳຂອງພວກເຮົາ ຂໍອະນຸຍາດທາງທ່ານປະທານ ແລະ ທີ່ປະຊຸມນຳ ມີຫຼາຍອັນເຮົາວ່າຍັງບໍ່ທັນຊັດເຈນຫຼາຍເນາະ. ໃນຂອບຂອງການຜະລິດເຜັດເລີ່ມໄປເລີຍ ພວກເຮົາກໍຍັງຮູ້ວ່າຂໍ້ມູນກໍຍັງບໍ່ທັນຊັດເຈນ ກະແຈກກະຈາຍ ໂຕນີ້ກໍຍັງເປັນປະເດັນໜຶ່ງທີ່ວ່າແຕ່ໃດມາກໍຍັງເປັນແບບນີ້ຢູ່ເນາະ ອັນນີ້ເນາະ. ເພາະສະນັ້ນ ເຮັດຈັ່ງໃດຫຼັງຈາກເຮັດເປັນແປງສາທິດທົດລອງແລ້ວ ແລ້ວຊິເອົາເຕັກນິກດັ່ງກ່າວໄປເຮັດເປັນກະສິກຳແບບມີສັນຍາ ເພື່ອຜັນຂະຫຍາຍໃຫ້ຊາວກະສິກອນຂະໜາດນ້ອຍໄດ້ມາມີສ່ວນຮ່ວມແບບໃດ ໂຕນີ້ກໍອາດຈະສຳຄັນຫຼາຍ. ຫຼາຍທ່ານອາດຈະເຫັນງາມໆແບບນີ້. ຊ່ວງພັກເບຣກ ເບິ່ງໂຊນນີ້ ອັນນີ້ຢູ່ຊັ້ນ 2 ນະທ່ານຜູ້ຊົມ ທາງດ້ານໜ້າ ໄປທາງນັ້ນຈະເປັນສ້າງສາມຫົວ ຄັນມາເບື້ອງຂວາມືຈະໄປຕະຫຼາດແລງໜອງດວງ. ມາໂຊນນັ່ງຫຼິ້ນທາງລຸ່ມ ຊັ້ນລຸ່ມ ໂຕນີ້ໂຊນອາຫານເດ້ທ່ານຜູ້ຊົມ ນີ້ ຮ້ານອາຫານທາງນີ້ເນາະ ຫ້ອງປະຊຸມຢູ່ທາງພີ້. ພັກເບຣກ ກິນກາເຟນ້ຳຊາທ່ານຜູ້ຊົມ. ອັນນີ້ຄືຢູ່ຊັ້ນທີ 2 ເດີທ່ານຜູ້ຊົມ ບັນຍາກາດ ເບິ່ງບັນຍາກາດຊັ້ນທີ 2 ໂຊນອາດຈະເປັນໂຊນອາຫານ ຊົມເຫັນ ມັນເຫຼື້ອມແສງ. ຕິດຕາມຕໍ່ໄປທ່ານຜູ້ຊົມ ຍັງບໍ່ທັນແລ້ວກອງປະຊຸມ ຫາກະໄດ້ເຄິ່ງໜຶ່ງ. ກຳນົດເງື່ອນໄຂດ້ານສຸຂະອະນາໄມພືດ ສຳລັບປະເພດສົ່ງໄປຈີນ ແລະກະສົ່ງໄປເກົາຫຼີ. ປົກກະຕິແລ້ວພວກເຮົາກະສົ່ງໄປເກົາຫຼີກະສ່ວນຫຼາຍແລ້ວເປັນປະເພດດອງທີ່ວ່າໄປປັດຈຸບັນນີ້ເນາະ ກັບປະເພດດິບຈຳນວນໜຶ່ງ. ເຊິ່ງວ່າ ສປ ຈີນ ແມ່ນພວກເຮົາໃກ້ຈະລົງນາມໃນໄວໆນີ້ເນາະ. ຄິດວ່າລັດຖະມົນຕີ ຄະນະລັດຖະມົນຕີພວກເຮົາກຳລັງເດີນທາງໄປເຊັນອະນຸສັນຍາເນາະ ຂໍ້ຕົກລົງເງື່ອນໄຂກັບ ສປ ຈີນ ໃນວັນທີ 3 ທີ່ຈະເຖິງນີ້ແຫຼະເນາະ. ພວກເຮົາກໍຊິໄດ້ປະສົບຜົນສຳເລັດສຳລັບການສົ່ງເຈລະຈາໝາກເຜັດໄປ ສປ ຈີນ. ມື້ນີ້ແມ່ນຫົວຂໍ້ທີ່ຂ້າພະເຈົ້າຈະມາແລກປ່ຽນແມ່ນ ມາເບິ່ງວ່າມາດຕະຖານດ້ານສຸຂາອະນາໄມພືດສຳລັບໝາກເຜັດຈີນ ຊິສົ່ງໄປຈີນ ແລ້ວກະໝາກເຜັດຈະສົ່ງໄປ ສປ ເກົາຫຼີຫັ້ນເປັນຈັ່ງໃດແດ່ເນາະ. ເຊິ່ງວ່າຊ່ຽວຊານໃນມື້ເຊົ້ານີ້ເພິ່ນກະເວົ້າໄປແລ້ວ ໃນບາງຈຸດທີ່ຂໍ້ມູນທີ່ຂ້າພະເຈົ້າມີນີ້ເນາະ ວ່າຕະຫຼາດຂອງຈີນເປັນແນວໃດ ຕະຫຼາດຂອງເກົາຫຼີເປັນແນວໃດ. ປັດຈຸບັນນີ້ເນື້ອທີ່ການປູກໝາກເຜັດໃນທົ່ວປະເທດລາວພວກເຮົາມີປະມານ 1,700 ເຮັກຕາ. ອັນນີ້ແມ່ນຂໍ້ມູນຄ່າວໆພື້ນຖານເນາະ ພວກເຮົາຕອນປີ 2025 ຫັ້ນເນາະ ອາດຈະໜ້ອຍກວ່າໂຕວິກີໜ້ອຍໜຶ່ງ ເພາະວ່າບາງທີຄົງ ແລ້ວກະເຂດທີ່ວ່າຊາວກະສິກອນແບບກະແຈກກະຈາຍກັນຢູ່ຈຳນວນໜຶ່ງເນາະ ຂ້າພະເຈົ້າຄາດຄະເນຜົນຜະລິດທີ່ຈະສົ່ງອອກແມ່ນປະມານ 6 ລ້ານໂຕນຕໍ່ປີ. ອັນນີ້ແມ່ນພວກເຮົາໄດ້ເອົາຜົນຜະລິດຂອງສົ່ງອອກໄປຕ່າງປະເທດ. ປັດຈຸບັນນີ້ອາດຈະສົ່ງໄປໄທແດ່ ສົ່ງໄປຫວຽດນາມແດ່. ອັນນີ້ແມ່ນຂໍ້ມູນທີ່ວ່າພວກເຮົາເກັບກຳໄດ້ຈາກສະຖິຕິຂອງເຈົ້າໜ້າທີ່ປະຈຳທີ່ຢູ່ດ່ານ. ບັດນີ້ເຮົາມາເບິ່ງການຕິດຕາມນັ້ນເນາະ ແມ່ນໝາກເຜັດສຳລັບແຫ້ງທີ່ຈະສົ່ງໄປຈີນ ຕ້ອງປອດແມງໄມ້ສັດຕູພືດຢູ່ສາມຊະນິດນີ້. ທັງໝົດນີ້ ທັງໝົດເຫຼົ່ານີ້ເນາະ ແມງໄມ້ສັດຕູພືດເຫຼົ່ານີ້ ເວລາຈະນຳເຂົ້າຜະລິດຕະພັນຕົວຈິງ ຕ້ອງບໍ່ມີແມງໄມ້ທັງເກົ້າຊະນິດນີ້ສົ່ງອອກໄປຈີນ. ເພາະວ່າຖ້າວ່າຝ່າຍຈີນກວດພົບເຂົ້າໄປປຶບ ຊຸມກວດສິນຄ້າທ່ານ ຖ້າພົບເຫັນປຸບ ທ່ານຈະຖືກໂຈະການສົ່ງອອກ. ອັນນີ້ແມ່ນຂໍ້ກຳນົດ. ຂ້າພະເຈົ້າເວົ້າມື້ກີ້ເປັນຄ່າວໆຫັ້ນນີ້ ກະສຳລັບ ສ ເກົາຫຼີ, ພວກເຮົາສາມາດສົ່ງໝາກເຜັດດິບ, ໝາກເຜັດແຫ້ງໄປ ສ ເກົາຫຼີໄດ້ ໂດຍປະຕິບັດຕາມຂໍ້ກຳນົດເງື່ອນໄຂທີ່ຂ້າພະເຈົ້າເວົ້າວ່າ ທາງ ສ ເກົາຫຼີມີສອງຈຸດປະສານງານທີ່ກວດສິນຄ້າໝາກເຜັດແຫ້ງ, ໝາກເຜັດດິບຂອງ ສ ເກົາຫຼີເນາະ. ໜ່ວຍງານໜຶ່ງແມ່ນ SAPS ທີ່ວ່າຂຶ້ນກັບ ສອງມາດຕະຖານນີ້ທີ່ວ່າຄຸ້ມຄອງລະບົບສົ່ງອອກຂອງໝາກເຜັດໄປ ສ ເກົາຫຼີ. ໂຕນີ້ຄືຜະລິດຕະພັນພືດຂອງ ສ ເກົາຫຼີເນາະ. ໂຕທີໜຶ່ງ ເພິ່ນຈະກວດເລື່ອງໃບຢັ້ງຢືນສຸຂະອະນາໄມພືດມີຫຼືບໍ່ ມີໃບຢັ້ງຢືນສຸຂະອະນາໄມພືດສຳລັບສົ່ງໝາກເຜັດອອກໄປ ສ ເກົາຫຼີບໍ່. ໂຕທີສອງເນາະ ບໍ່ເກີນຄ່າມາດຕະຖານຂອງ ສ ເກົາຫຼີກຳນົດ ກໍຄື 0.01 ມິລລິກຣາມຕໍ່ກິໂລກຣາມ. ໝາຍເຖິງວ່າໝາກເຜັດ 1 ກິໂລ ເວລາເພິ່ນສຸ່ມເອົາມາແລ້ວເນາະ ຢູ່ໃນໝາກເຜັດ 1 ກິໂລ ເພິ່ນກໍຈະມີເຕັກນິກການສຸ່ມຂອງເພິ່ນ ແລ້ວເອົາມາກວດສານພິດຕົກຄ້າງ ຄ່າສານພິດຕົກຄ້າງຫ້າມເກີນ 0.01 ມິລລິກຣາມຕໍ່ກິໂລກຣາມເນາະ. ອັນນີ້ແມ່ນຄ່າ ເວລາໄປຈີນ ພວກເຮົາກໍຕ້ອງມີເລເບີລິງ ເຂົາເອີ້ນວ່າເລເບີລິງ ທີ່ວ່າຈະສົ່ງອອກສິນຄ້າໄປຕ່າງປະເທດຫັ້ນເນາະ. ໄປຈີນກໍຕ້ອງມີເລເບີລິງ ມີຂໍ້ມູນຊັດເຈນວ່າບໍລິສັດທ່ານຜະລິດແນວໃດ ມີຂໍ້ມູນວ່າການສົ່ງໝາກເຜັດໄປ ສ ເກົາຫຼີ ພວກເຮົາກໍປະຕິບັດຕາມຂໍ້ກຳນົດຄ້າຍໆຄືກັນເນາະ ກໍຄືວ່າຂຶ້ນທະບຽນໂຮງເຮືອນ ຄຸ້ມຫໍ່ສວນປູກ ເພາະວ່າພວກເຮົາຢູ່ກົມປູກຝັງແມ່ນຂຶ້ນທະບຽນໂຮງເຮືອນ ຂຶ້ນທະບຽນສະຖານທີ່ປະກອບການຜະລິດສຳລັບການສົ່ງອອກເນາະ. ການນຳໃຊ້ອັນພື້ນທີ່ຫັ້ນ ເປັນວ່າການປູກ ສານພິດຕົກຄ້າງຕ່າງໆ ຕ້ອງມີຄວາມເອົາໃຈໃສ່ເນາະ ແລ້ວກໍວິເຄາະແມງໄມ້ສັດຕູພືດ ວິເຄາະສານພິດຕົກຄ້າງໃນຜົນຜະລິດກ່ອນສົ່ງອອກ. ຕົວສຸດທ້າຍແມ່ນການຢັ້ງຢືນສຸຂະອະນາໄມພືດໂດຍອົງການ NPO ຂອງ ສປປ ລາວ ເປັນຜູ້ຢັ້ງຢືນວ່າບໍ່ມີສານພິດຕົກຄ້າງ. ນີ້ແຫຼະ ແຕ່ວ່າກ່ອນຊິໄດ້ສາມຂໍ້ນີ້ ມັນຈະມີລາຍລະອຽດຍິບຍ່ອຍທີ່ເຮົາເວົ້າລົງເລິກກັນເນາະ ແລ້ວກໍຫວັງວ່າຢູ່ໃນໂຄງການ ສຳລັບຫົວຂໍ້ທີ່ຈະນຳສະເໜີມື້ນີ້ ທີ່ຈິງກະກຽມໄວ້ຢູ່ສີ່ຫົວຂໍ້ໃຫຍ່ ແຕ່ວ່າຂ້າພະເຈົ້າຈະເລືອກເອົາໂຕສະເພາະທີ່ມັນຕິດພັນເນາະ ໂດຍສະເພາະຢາກເຈາະໃນເລື່ອງກະສິກຳທີ່ຕິດພັນກັບໝາກເຜັດ. ແຕ່ທີ່ຈິງພວກເຮົາ ຄະນະກຳມະການລົງທຶນພວກເຮົາຈະເຮັດໜ້າທີ່ໃນລັກສະນະການລົງທຶນຂະໜາດໃຫຍ່ເນາະ ທີ່ຕິດພັນກັບການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດຫັ້ນເປັນຫຼັກ. ຕົວນີ້ຊິຂໍຂ້າມເນາະ ເພາະວ່າປົກກະຕິແລ້ວສະໄລເຮົາຈະກຽມໄວ້ ບໍ່ໄດ້ຂຽນໃສ່ເກົາຫຼີ ທີ່ຈິງມີເກົາຫຼີພ້ອມເນາະ ອິນເດຍ ອົດສະຕາລີ ນິວຊີແລນ ກໍຖືວ່າເປັນຕະຫຼາດທີ່ພວກເຮົາສາມາດເຂົ້າເຖິງ ເພາະຢູ່ໃນຂອບຕ່າງໆຫັ້ນ ພວກເຮົາກໍມີພັນທະສັນຍານຳກັນ ເລື່ອງ ບໍ່ວ່າຈະເປັນລະບຽບການທາງດ້ານການລົງທຶນເນາະ ທີ່ຕິດພັນ ໃຫ້ເຫັນໄດ້ຊື່ວ່າ BIT ໝາຍເຖິງສັນຍາສົ່ງເສີມ ແລະ ປົກປ້ອງການລົງທຶນສອງຝ່າຍຂອງລາວກັບບັນດາປະເທດ ທີ່ເຮົາມີກັນຕັ້ງແຕ່ປີ 1989 ມາຮອດ 2013 ເນາະ ທີ່ເຮົາໄດ້ເຊັນກັນລ່າສຸດກໍແມ່ນຂອງເບລາຣຸສ ຄູເວດ ແລະ ປະເທດອື່ນກໍເປັນຝຣັ່ງ. ອັນນີ້ກໍເປັນສັນຍາທີ່ເຮົາຝ່າຍ ຖືວ່າໃນຊ່ວງປີກາຍປີນີ້ມີຫຼາຍໂປຣເຈັກທີ່ສະເໜີເຂົ້າມາ ບໍ່ວ່າຈະເປັນການ ເຮົາເຫັນທາງດ່ວນແຕ່ວຽງຈັນຫາວັງວຽງແລ້ວເນາະ ກໍຈະເຫັນທາງດ່ວນຕໍ່ຈາກແຂວງວຽງຈັນ ວັງວຽງ ໄປສູ່ທາງພາກເໜືອຂອງເຮົາເນາະ. ຕອນນີ້ກໍຢູ່ໃນຂັ້ນຕອນຂອງການສຶກສາຢູ່ ລວມ ທ່ານ ຍອງ ມີ ຄິມ ເນາະ ຜູ້ຕາງໜ້າອົງການອາຫານ ແລະ ການກະເສດ ໃນບັນດາທ່ານໃນທີ່ປະຊຸມເນາະ ຂ້າພະເຈົ້າກໍເຫັນດີກັບຄຳເຫັນຂອງທ່ານ ຍອງ ມີ ຄິມ ວ່າກອງປະຊຸມສຳມະນາເນາະ ກ່ຽວກັບຜົນການສຶກສາເນາະ ຄົ້ນຄວ້າຂໍ້ມູນໝາກເຜັດລາວເນາະ ໃນມື້ນີ້ແມ່ນປະສົບຜົນສຳເລັດຕາມຈຸດປະສົງທີ່ໄດ້ກຳນົດໄວ້ເນາະ. ຊຶ່ງໃນນັ້ນກໍແມ່ນແນ່ນອນລະ ພວກເຮົາໄດ້ຮັບຟັງການນຳສະເໜີເນາະ ການປຶກສາຫາລືແລກປ່ຽນ ຖືວ່າເຫັນວ່າເປັນປະໂຫຍດເນາະ ຈາກບັນດາທ່ານເນາະ. ຂ້າພະເຈົ້າເຊື່ອໝັ້ນວ່າເນາະ ຜົນສຳເລັດຂອງກອງປະຊຸມໃນມື້ນີ້ ຈະເປັນພື້ນຖານອັນໜັກແໜ້ນເນາະ ໃນການກະກຽມບົດສະຫຼຸບການລົງທຶນ ຫຼືວ່າເປັນພາສາອັງກິດ Lao Chili Pepper Investment Brief ຊຶ່ງວ່າພວກເຮົາຈະໄດ້ຈັດເນາະ ງານຈັບຄູ່ທາງທຸລະກິດທີ່ຈະມາເຖິງໃນເດືອນສິງຫານີ້ເນາະ. ຖ້າບັນດາທ່ານເນາະ ຍັງມີຄຳເຫັນຫຍັງຢາກແລກປ່ຽນເພີ່ມເຕີມ ກໍສາມາດສືບຕໍ່ເນາະ ຕິດຕາມ ຫຼືວ່າແລກປ່ຽນກັບທີມງານຂອງພວກເຮົາເນາະ ທາງກົມແຜນການ ແລະ ການຮ່ວມມື ແລະ ກະທາງທີມງານຂອງອົງການອາຫານ ແລະ ການກະເສດເນາະ.